ສະບາຍດີທຸກໆຄົນເນາະ, ມື້ນີ້ຂ້າພະເຈົ້າຈະທຳການອະທິບາຍວິທີການໃຊ້ງານລະບົບແລກປ່ຽນເງິນຕາ ສຳລັບຮ້ານຄ້າທີ່ວ່າເປີດຮ້ານແລກປ່ຽນເນາະ ຫຼືວ່າສະຫຼຸບລາຍຮັບລາຍຈ່າຍ ລາຍລະອຽດຕ່າງໆ ຍັງບໍ່ທັນມີເນາະ. ລະບົບໂຕນີ້ຈະຕອບໂຈດໃຫ້ທຸກໆຄົນເລີຍ. ອັນນີ້ແມ່ນໜ້າຂອງແອດມິນເນາະ, ທຸກຄົນສັງເກດເບິ່ງບ່ອນນີ້ເນາະ, ໜ້າຂອງແອດມິນ. ຂ້າພະເຈົ້າໄດ້ທຳການເຂົ້າສູ່ລະບົບແລ້ວເນາະ, ເຫັນບໍ່? ແລ້ວບ່ອນນີ້ແມ່ນປຸ່ມແຈ້ງເຕືອນເນາະ, ຖ້າວ່າພະນັກງານທຳການຕຸກຕິກຕ່າງໆ ລະບົບຈະທຳການແຈ້ງເຕືອນໃຫ້ແອດມິນຮັບຮູ້ທັນທີເນາະ ຫຼືວ່າທຳການແກ້ໄຂຕ່າງໆ ຈະເຫັນບ່ອນນີ້ເນາະ, ບ່ອນປຸ່ມກະດິ່ງແຈ້ງເຕືອນເນາະ, ເຫັນບໍ່? ນີ້ເນາະ. ແລ້ວອ່ານທັງໝົດປຶບເນາະ, ແລ້ວໄປເບິ່ງນຳກັນກ່ອນ, ຕົວເລກຕົວນີ້ຈະຂຶ້ນມາເປັນທີ່ພາບລວມໄດ້ເນາະ. ຕ້ອງເຮົາກຳນົດອັດຕາແລກປ່ຽນກ່ອນ, ທຳອິດໃຫ້ທຸກຄົນເຂົ້າໄປທີ່ອັດຕາແລກປ່ຽນກ່ອນເດີເນາະ. ຫຼັງຈາກນັ້ນເຮົາຈະເຫັນແບບນີ້ເນາະ, ເປັນຕົວຢ່າງໃຫ້ເບິ່ງ ເຫັນບໍ່ເນາະ. ແລ້ວມາເບິ່ງເນາະ, ບາດນີ້ຂ້າພະເຈົ້າທຳການກຳນົດເລກໃຫ້ອັດຕາແລກປ່ຽນເນາະ, ອັດຕາຊື້ ອັດຕາຂາຍ ອັບເດດລ່າສຸດ ອັດຕາຊື້ເງິນບາດ 683 ເນາະ. ບາດນີ້ຂ້າພະເຈົ້າຈະທຳການກຳນົດເປັນແກ້ໄຂເນາະ ເປັນ 680 ໃຫ້ເບິ່ງເນາະ. ອັດຕາຂາຍນີ້ຂ້າພະເຈົ້າທຳການກຳນົດເລດ 700 ເດີ, ອັນນີ້ເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ແລ້ວບັນທຶກ 680 ເຫັນບໍ່? ບາດນີ້ເງິນໂດລາ ຂ້າພະເຈົ້າຈະທຳການກຳນົດ ແກ້ໄຂກ່ອນເປັນ 21,000 ເນາະ, ອັດຕາຊື້ເນາະ, ຮ້ານຊື້ຈາກລູກຄ້າ ເຫັນບໍ່? 21,000 ກີບ. ອັດຕາຂາຍ ຮ້ານຂາຍໃຫ້ລູກຄ້າໃນລາຄາ 25,000 ກີບເນາະ, ບັນທຶກ. ເງິນຢວນຄືກັນເນາະ, ສາມາດແກ້ໄຂໄດ້ ສູດອັນນີ້ ເອົາ ຈະທຳການຂາຍເປັນ 6,000 ແບບນີ້ນະເນາະ, ສາມາດແກ້ໄຂຕ່າງໆໄດ້ແບບນີ້ເນາະ. ຄັນມີການແກ້ໄຂ ລະບົບຈະແຈ້ງເຕືອນໃຫ້ຮູ້ທັນທີ ເຫັນບໍ່? ບ່ອນປຸ່ມກະດິ່ງແຈ້ງເຕືອນແບບນີ້ນີ້ ນີ້. ໂອເຄ ຕໍ່ໄປໄປທີ່ພາບລວມກ່ອນ ຈະອະທິບາຍໃຫ້ເບິ່ງເນາະ. ບ່ອນນີ້ເຫັນບໍ່? ມັນຈະຂຶ້ນເປັນສະກຸນເງິນບາດ ໂດລາ ເງິນຢວນ ເປັນດຣອບດາວໃຫ້ເລືອກແບບນີ້ເນາະ. ໃຫ້ເຮົາກຳນົດບ່ອນນີ້ກ່ອນ ອັດຕາແລກປ່ຽນ ແມ່ນບໍ່? ສົມມຸດວ່າຂ້າພະເຈົ້າທຳການປິດເງິນຢວນ ປຸບ ປິດເນາະ ສະຖານະປິດ. ແລ້ວໄປທີ່ພາບລວມ ເງິນຢວນມັນກໍຈະບໍ່ຂຶ້ນໃຫ້ເຮົາ ເຫັນບໍ່ເນາະ. ຄັນທຳການເປີດເນາະ ຈະທຳການເປີດ ເປີດເພື່ອທຳການແລກເນາະ ນີ້ ເງິນຢວນກໍຈະຂຶ້ນມາເນາະ. ອັນນີ້ແມ່ນອັດຕາຊື້ມື້ນີ້ 1 ບາດ ຖືກຢູ່ 680 ກີບເນາະ. ອັດຕາຂາຍມື້ນີ້ 1 ບາດ ຖືກຢູ່ 700 ກີບ. ອັນນີ້ແມ່ນລວມຊື້ເຂົ້າເປັນເງິນບາດ, ລວມຂາຍອອກເປັນເງິນບາດ, ລວມກີບເນາະ ຊື້ເຂົ້າ ເຫັນບໍ່? ລວມກີບຂາຍອອກຈະສະແດງບ່ອນນີ້. ອັນນີ້ແມ່ນກຣາຟເນາະ ເປັນສະຖິຕິຕ່າງໆ ຈະສະແດງໃຫ້ເຫັນບ່ອນນີ້. ອັນນີ້ແມ່ນອັດຕາແລກປ່ຽນ ຈະເຫັນເນາະ. ອັນນີ້ແມ່ນພາບລວມຂອງແອດມິນເນາະ. ບາດນີ້ສະຫຼຸບລາຍຮັບລາຍຈ່າຍເນາະ ເຫັນບໍ່? ເນາະ ເບິ່ງຄ່າວໆກ່ອນ. ອັນນີ້ແມ່ນລາຍຮັບເນາະ ລາຍຈ່າຍປະຈຳມື້, ສະຫຼຸບປະຈຳອາທິດ, ສະຫຼຸບປະຈຳເດືອນ, ສະຫຼຸບປະຈຳປີເນາະ, ທຸລະກຳລ່າສຸດ ຖ້າມີການເຄື່ອນໄຫວ, ເງິນເຂົ້າອອກຈະສະແດງໄປທີ່ນີ້ ທຸລະກຳເນາະ. ອັນນີ້ແມ່ນກະຂອງພະນັກງານເນາະ, ອັນນີ້ແມ່ນພະນັກງານຍັງບໍ່ທັນໄດ້ເປີດກະ ຫຼືວ່າຍັງບໍ່ທັນໄດ້ເປີດການຂາຍ ຈະບໍ່ສະແດງໃຫ້ເຫັນບ່ອນນີ້ເນາະ. ຖ້າວ່າໄດ້ທຳການເປີດການຂາຍເນາະ ທຸລະກຳທາງດ້ານການເງິນຈະສະແດງການເຄື່ອນໄຫວບ່ອນນີ້ເນາະ. ອັນນີ້ແມ່ນຫຼັງບ້ານຂອງແອດມິນເນາະ, ຖ້າມີການເຄື່ອນໄຫວຈະສະແດງແຈ້ງເຕືອນບ່ອນນີ້ຄືເກົ່າເນາະ. ອັນນີ້ແມ່ນອັດຕາແລກປ່ຽນເນາະ ຂ້າພະເຈົ້າໄດ້ທຳການອະທິບາຍເມື່ອກີ້ນີ້ເນາະ. ອັນນີ້ແມ່ນ QR ຮັບເງິນເນາະ, ສາມາດເພີ່ມ QR ໄດ້ເນາະ. ອັນນີ້ແມ່ນຂ້າພະເຈົ້າໄດ້ທຳການເພີ່ມເປັນ QR LDB ເລກບັນຊີຕ່າງໆ ສະຖານະໃຊ້ງານເນາະ, ສາມາດເພີ່ມທະນາຄານອື່ນໄດ້ຄືກັນເນາະ, ສາມາດເພີ່ມທະນາຄານອື່ນເນາະ, ສາມາດເພີ່ມເປັນສອງສາມທະນາຄານໄດ້. ອັນນີ້ແມ່ນສະຫຼຸບລາຍການໂອນ ເຫັນບໍ່? ຈະສະແດງໃຫ້ເຫັນແບບນີ້. ລາຍງານເນາະ ເຫັນບໍ່? ໜ້າລາຍງານສາມາດລາຍງານໄດ້ປະຈຳມື້, ປະຈຳອາທິດ, ປະຈຳເດືອນ, ປະຈຳປີ. ກຳນົດເອງກໍໄດ້ເນາະ, ສາມາດລາຍງານໄດ້ ລາຍງານແຍກຕາມສະກຸນເງິນ ການລາຍງານໃຫ້ເຮົາເນາະ. ອັນນີ້ແມ່ນລາຍຈ່າຍ ຈະສະແດງບ່ອນນີ້. ອັນນີ້ແມ່ນຜູ້ໃຊ້ງານເນາະ, ສາມາດເພີ່ມພະນັກງານຂາຍບ່ອນນີ້ໄດ້ເນາະ. ສົມມຸດວ່າຜູ້ນີ້ບໍ່ໃຫ້ຂາຍ ເອົ້າ ຂ້ອຍຈະປິດ ບໍ່ໃຫ້ເພິ່ນຂາຍ ບໍ່ໃຫ້ເພິ່ນເຂົ້າສູ່ລະບົບ, ສາມາດປິດບ່ອນນີ້ ຈັດການໄດ້ເລີຍເນາະ. ໃນເມື່ອປິດແລ້ວ ພະນັກງານຜູ້ນີ້ກໍບໍ່ສາມາດຂາຍໄປທີ່ໜ້າບ້ານໄດ້ເນາະ, ບໍ່ສາມາດຂາຍກ່ຽວກັບລາຍລະອຽດທຸລະກຳທາງດ້ານການເງິນ, ບໍ່ສາມາດແລກປ່ຽນເງິນໄດ້ເນາະ ຖ້າປິດພະນັກງານຜູ້ນີ້ເນາະ. ຕອນນີ້ຂ້າພະເຈົ້າທຳການເປີດມີຢູ່ສອງ ເນາະ ສອງບ່ອນ ມີແອດມິນ ແລະກະພະນັກງານເນາະ ພະນັກງານຜູ້ໜຶ່ງຊື່ຜູ້ນີ້ເນາະ ສາມາດເພີ່ມເນາະ ບັນຊີພະນັກງານບ່ອນນີ້ໄດ້ເນາະ ສາມາດເພີ່ມນີ້ເນາະ ບົດບາດ ສາມາດປ່ຽນເປັນແອດມິນ ພະນັກງານເນາະ ຄັນພະນັກງານນີ້ແລກປ່ຽນໄດ້ຢ່າງດຽວເນາະ ຄັນແອດມິນແມ່ນຄວບຄຸມທັງລະບົບທຸກຢ່າງເນາະ. ອັນນີ້ແມ່ນຣີເຊັດຂໍ້ມູນເນາະ ໃນເມື່ອເຮົາສະຫຼຸບ ຫຼືວ່າຈະ ຄັນຢ້ານຂໍ້ມູນລຶບ ແນະນຳໃຫ້ທິດໜຶ່ງສະຫຼຸບເທື່ອໜຶ່ງ ເກັບໄວ້ບ່ອນໜຶ່ງອີກກໍໄດ້ເນາະ ຄັນຢ້ານລະບົບລົ້ມຫັ້ນນະ. ຂ້າພະເຈົ້າໄດ້ທຳການຂຽນລາຍລະອຽດແລ້ວ ການດຳເນີນການນີ້ລຶບຂໍ້ມູນປະຫວັດທຸລະກຳທັງໝົດແບບຖາວອນເນາະ ແລະ ບໍ່ສາມາດກູ້ຄືນໄດ້. ກະລຸນາອ່ານລາຍລະອຽດກ່ອນດຳເນີນງານ. ຂ້າພະເຈົ້າໄດ້ທຳການຂຽນແລ້ວ. ຂໍ້ມູນທີ່ຈະຖືກລຶບ ທຸລະກຳການແລກປ່ຽນທັງໝົດ, ການຊື້ການຂາຍ, ປະຫວັດການເປີດກະປິດກະ, ລາຍຈ່າຍທັງໝົດ, ລາຍຮັບອື່ນໆທັງໝົດ, ການແຈ້ງເຕືອນ, ປະຫວັດການເຂົ້າສູ່ລະບົບ. ອັນນີ້ແມ່ນລະບົບຈະທຳການລຶບເນາະ ຢ່າງຖາວອນ. ອັນນີ້ແມ່ນລະບົບທີ່ຈະຍັງເກັບໄວ້ເນາະ ຂ້າພະເຈົ້າໄດ້ທຳການເກັບໄວ້ ບັນຊີຜູ້ໃຊ້ທັງໝົດເນາະ ທັງແອດມິນ ແລະກະພະນັກງານ, ລາຍການສະກຸນເງິນ, ອັດຕາການແລກປ່ຽນ, ບັນຊີຮັບເງິນ, ໝວດໝູ່ລາຍຈ່າຍ, ອັນນີ້ແມ່ນຈະຍັງເກັບໄວ້. ຕອນນີ້ຂ້າພະເຈົ້າໄດ້ທຳການອະທິບາຍທັງໝົດແລ້ວເນາະ ໄປເບິ່ງໜ້າຕົວຈິງເລີຍ ຫຼືວ່າຈະລົງເລິກກ່ຽວກັບການຂາຍເລີຍບາດນີ້. ແລ້ວໃຫ້ທຸກຄົນອອກຈາກລະບົບເນາະ ອອກຈາກລະບົບ ປ້ອນຊື່ພະນັກງານຂາຍເນາະ ປຸບ ລິງເນາະ ລະຫັດຜ່ານ ຂ້າພະເຈົ້າທຳການກຳນົດ 1 2 3 4 5 6 7 8 ແລ້ວເຂົ້າສູ່ລະບົບ ປຸບເນາະ. ຫຼັງຈາກນັ້ນ ອັນນີ້ແມ່ນບໍ່ຕ້ອງຕົກໃຈເນາະ ອັນນີ້ແມ່ນຂຶ້ນກັບ Google Chrome ເດີ ອັນນີ້ແມ່ນຂຶ້ນກັບ Google Chrome ມັນແຈ້ງເຕືອນວ່າລະບົບ ອັນນີ້ເຮົາໄດ້ປ້ອນລະຫັດເຂົ້າສູ່ລະບົບແລ້ວ ມັນຈະຂຶ້ນແບບນີ້. ຫຼັງຈາກນັ້ນເຮົາຈະເຫັນແບບນີ້ ອັນນີ້ແມ່ນໜ້າຂອງພະນັກງານເດີເນາະ ໜ້າພະນັກງານຂາຍ ຈະສາມາດຂາຍໄດ້ຢ່າງດຽວ ແລະກະການເຄື່ອນໄຫວທຸລະກຳຈະເຫັນເນາະ ເຫັນບໍ່? ຄັນຍັງບໍ່ທັນເປີດກະເນາະ ພະນັກງານຜູ້ນີ້ກະຂາຍບໍ່ໄດ້ເນາະ ບໍ່ສາມາດຂາຍໄດ້ນະ ເຫັນບໍ່? ກະຄ້າຍຄືການເປີດກະນີ້ ການເຂົ້າເວນຫັ້ນແຫຼະເນາະ. ສົມມຸດວ່າເຮົາກຳນົດໂມງໃຫ້ພະນັກງານຜູ້ນີ້ທຳການເຂົ້າຫ້ອງ ແລ້ວເປີດກະການຂາຍ ເລີ່ມຈັກໂມງຫາຈັກໂມງ ໃຫ້ແອດມິນຮູ້ເນາະ. ອັນນີ້ເຫັນບໍ່? ອັນນີ້ແມ່ນໜ້າຂອງພະນັກງານ. ໂອເຄ ຕອນນີ້ຂ້າພະເຈົ້າຈະທຳການເປີດຂາຍ ເປີດກະການຂາຍປຸບ ໃນເມື່ອເຮົາຄລິກເປີດກະການຂາຍແລ້ວເນາະ ຈະຂຶ້ນແບບນີ້ ປ້ອນຈຳນວນເງິນສົດໃນລິ້ນຊັກກ່ອນເລີ່ມຮັບລູກຄ້າເນາະ. ອັນນີ້ແມ່ນເນາະ ເງິນທີ່ໃຫ້ເພິ່ນຂາຍນີ້ ເງິນສົດເພື່ອຈະທຳການແລກປ່ຽນໃຫ້ລູກຄ້ານີ້ 200,000 ກີບເນາະ ເປັນຕົວຢ່າງໃຫ້ເບິ່ງເນາະ. ອັນນີ້ແມ່ນເງິນສົດທີ່ມີໃນລິ້ນຊັກ ເພື່ອທຳການແລກປ່ຽນໃຫ້ລູກຄ້າເນາະ. ອັນນີ້ແມ່ນໝາຍເຫດ ໝາຍເຫດນີ້ໃສ່ລາຍລະອຽດວ່າຮັບເງິນຈາກເຈົ້າຂອງຮ້ານ ເພື່ອແລກປ່ຽນໃຫ້ລູກຄ້າ ແບບນີ້ ແລ້ວຢືນຢັນການເປີດກະ. ຫຼັງຈາກເປີດກະແລ້ວຈະຂຶ້ນແບບນີ້ ເປີດເມື່ອວັນທີເທົ່າໃດ ເວລາຈັກໂມງ ຂຶ້ນເງິນເລີ່ມຕົ້ນທີ່ເປີດກະ ທີ່ເຈົ້າຂອງຮ້ານໃຫ້ພະນັກງານເມື່ອກີ້ 200,000 ກີບ. ບາດນີ້ເຫັນບໍ່ ອັດຕາແລກປ່ຽນ ອັນນີ້ແມ່ນອັດຕາແລກປ່ຽນທີ່ເຈົ້າຂອງຮ້ານ ຫຼືວ່າແອດມິນເມື່ອກີ້ກຳນົດຢູ່ທີ່ຫຼັງບ້ານ ຈະສະແດງໃຫ້ເຫັນບ່ອນນີ້ເນາະ. ໂອເຄ ອັນນີ້ແມ່ນສະກຸນເງິນເນາະ ທີ່ເຮົາສາມາດແລກປ່ຽນໄດ້ເນາະ ມີເງິນບາດ, ເງິນໂດລາ, ເງິນຢວນເນາະ ທີ່ເຈົ້າຂອງຮ້ານເນາະ ທຳການກຳນົດຫຼັງບ້ານເມື່ອກີ້ເນາະ ຫຼືວ່າແອດມິນນັ້ນຈະສະແດງບ່ອນນີ້. ໂອເຄ ຕໍ່ໄປຈະທຳການເລີ່ມແລກປ່ຽນເລີຍເນາະ. ອັນນີ້ແມ່ນຊື້ເຂົ້າເນາະ ຮ້ານຊື້ຈາກລູກຄ້າເນາະ. ບາດນີ້ຮ້ານຊື້ຈາກລູກຄ້າແມ່ນຢູ່ 100 ບາດເນາະ 100 ບາດ ຮ້ານຊື້ຈາກລູກຄ້ານີ້ 68,000 ກີບ ຄິດໄລ່ເປັນເງິນກີບນະ ຫຼືວ່າແລກປ່ຽນຫັ້ນນະ 100 ບາດແລກປ່ຽນເປັນເງິນກີບ ຖືກຢູ່ 68,000 ກີບ. ບາດນີ້ຂາຍອອກເນາະ ຮ້ານຂາຍໃຫ້ລູກຄ້າ 100 ບາດເນາະ ເພິ່ນຂາຍໃຫ້ລູກຄ້ານີ້ 70,000 ກີບ ເຫັນບໍ່ 70,000 ກີບ. ອັນນີ້ເລດນີ້ເຮົາສາມາດກຳນົດຢູ່ທີ່ຫຼັງບ້ານກໍໄດ້ ຫຼືວ່າເຮົາກຳນົດຊື້ເຂົ້ານີ້ສູງ ຂາຍອອກຖືກ ເຮົາສາມາດກຳນົດເອງໄດ້ເລີຍເນາະ. ໂອເຄ ຕໍ່ໄປຈະທຳການບັນທຶກເນາະ ບັນທຶກຊື້ເຂົ້າກ່ອນເດີ. ປຸບ ບັນທຶກ. ຫຼັງຈາກກົດບັນທຶກແລ້ວ ອັນນີ້ມັນຈະສະແດງລາຍລະອຽດເນາະ ສະກຸນເງິນ ຈຳນວນເທົ່າໃດ ອັດຕາເລດເທົ່າໃດ ຍອດລວມທີ່ເຮົາຈະທຳການບັນທຶກເມື່ອກີ້ເນາະ. ວິທີການຊຳລະທີ່ລູກຄ້າຈະຈ່າຍໃຫ້ເຮົານີ້ ເປັນເງິນສົດ ເງິນໂອນ ປະສົມບໍ່? ຄຳວ່າປະສົມແມ່ນໂອນເຄິ່ງໜຶ່ງ ຈ່າຍເຄິ່ງໜຶ່ງເນາະ ໃນຍອດລວມເທົ່ານີ້ເນາະ ສາມາດເລືອກຄລິກໄດ້ເລີຍ. ສົມມຸດເອົາ ລູກຄ້າຜູ້ນີ້ຈະທຳການຈ່າຍເປັນເງິນສົດ ຄລິກເງິນສົດ ຢືນຢັນການບັນທຶກ. ຫຼັງຈາກຢືນຢັນການບັນທຶກແລ້ວ ຈະຂຶ້ນໃຫ້ພິມບິນ ເນາະ. ຄັນບໍ່ພິມບິນກໍບໍ່ ປິດເລີຍເນາະ. ອັນນີ້ຄືກັນ ເງິນສົດ ຢືນຢັນການບັນທຶກນະ ບໍ່ພິມບິນເນາະ ກົດປິດເລີຍ ມາ. ແລ້ວລາຍລະອຽດຈະສະແດງໃຫ້ເຫັນບ່ອນນີ້ ທຸລະກຳຂອງພະນັກງານທີ່ເຄື່ອນໄຫວ. ຫຼັງຈາກພະນັກງານເຄື່ອນໄຫວແລ້ວ ລາຍລະອຽດຂອງໂຕນີ້ຈະສະແດງຢູ່ທີ່ຫຼັງບ້ານ ໃຫ້ເຈົ້າຂອງຮ້ານຮັບຮູ້ທັນທີ. ເພິ່ນຂາຍມື້ນີ້ລວມໜຶ່ງລາຍການເນາະ ຂາຍອອກ ຊື້ເຂົ້າໜຶ່ງລາຍການ ຂາຍອອກ 70 ເນາະ ລວມຊື້ເຂົ້າເນາະ ໜຶ່ງລາຍການ 68 ພັນ. ຜົນຕ່າງຂາຍຊື້ ອັນນີ້ແມ່ນກຳໄລຂອງເຮົາແລ້ວເນາະ ກຳໄລໄດ້ 2,000 ກີບແລ້ວເນາະ. ບາດນີ້ຈະທຳການຂາຍອີກ ເອົາ ຂາຍບ່ອນນີ້ເດີເນາະ ສາມາດຂາຍໄດ້ບ່ອນດຽວ ອັນນີ້ບໍ່ສາມາດແກ້ໄຂໄດ້ເນາະ ມັນຈະໄລ່ເງິນໃຫ້ເຮົາອັດຕະໂນມັດ. ຂາຍ 150 ບາດ 150 ບາດເນາະ. ໝາຍເຫດສາມາດໃສ່ໄດ້ເນາະ ອັນນີ້ຊື່ລູກຄ້າ ເບີໂທສາມາດໃສ່ໄດ້ເນາະ ບັນທຶກເນາະ ໂອນ ນີ້ສາມາດໂອນໄດ້ ເຫັນບໍ່? ມັນຈະຂຶ້ນລາຍລະອຽດຂອງບັນຊີ ນີ້ ເຮົາສາມາດເລືອກບັນຊີທະນາຄານໄດ້. ອັນນີ້ຂະຫຍາຍໃຫ້ໃຫຍ່ຄືເມື່ອກີ້ ຫຼືວ່າມັນຊູມໃຫ້ເຮົານະ. ອັນນີ້ແມ່ນຢືນຢັນການບັນທຶກ ປຸບ ເອົາພິມບິນບໍ່? ບໍ່ຕ້ອງເນາະ. ອັນນີ້ບັນທຶກ ໂອນ ບໍ່ຕ້ອງເນາະ ຢືນຢັນການບັນທຶກ. ຕໍ່ໄປ 200 ບາດເນາະ ເປັນຕົວຢ່າງໃຫ້ເບິ່ງ 200 ບາດເນາະ ບັນທຶກເນາະ ປະສົມເນາະ ປະສົມ ເອົາ ເປັນຕົວຢ່າງເນາະ ສົມມຸດປະສົມເນາະ ອັນນີ້ແມ່ນຍອດລວມ 136,000 ເນາະ ໂອນນີ້ ບາດນີ້ເງິນສົດ ເງິນສົດມີຢູ່ 100,000 ກີບເນາະ ໂອນ 36,000 ເນາະ ຢືນຢັນການບັນທຶກ ເຫັນບໍ່? ປຶບ ອັນນີ້ຄືກັນ ປະສົມ ຢູ່ໃສລະ? ບາດນີ້ ໂອເຄ ປະສົມ 100,000 ກີບເນາະ ໂອນ 40,000 ຢືນຢັນການບັນທຶກ ສົມມຸດເປັນຕົວຢ່າງໃຫ້ເບິ່ງເນາະ. ຄັນເຮົາຢາກພິມບິນ ສາມາດພິມບິນໄດ້ເນາະ ສາມາດພິມບິນໄດ້ ເຫັນບໍ່? ຈະຂຶ້ນບິນໃຫ້ເຮົາເນາະ ພະນັກງານເທົ່າໃດ ເວລາເທົ່າໃດ ຂາຍອອກ ອາຫານຂາຍໃຫ້ລູກຄ້າເທົ່າໃດ ຈຳນວນເງິນ 200 ບາດ ອັດຕາແລກປ່ຽນ 700 ເນາະ ຍອດເງິນກີບເນາະ 140,000 ກີບ. ອັນນີ້ແມ່ນປະສົມ ປະສົມເງິນສົດ ແລ້ວກະໂອນເງິນສົດນີ້ 100,000 ກີບ ໂອນ 40,000 ກີບເນາະ ລວມມີຢູ່ 140,000 ເນາະ. ອັນນີ້ແມ່ນຕົວຢ່າງເນາະ ສາມາດໂອນໄດ້ເນາະ ປະສົມໄດ້. ເອົາ ບາດນີ້ຈະທຳການ ອັນນີ້ອີກ 250 ບາດເນາະ ອັນນີ້ແມ່ນ 250 ບາດນະ ເຫັນບໍ່? ຈະສະແດງບັນທຶກ ຢືນຢັນການບັນທຶກ ຢືນຢັນການບັນທຶກ ນີ້ ປິດເນາະ. ຄັນຢາກພິມທາງໃບບິນຊື້ເຂົ້າຂາຍອອກ ສາມາດພິມໄດ້ ປຶບ ນະ ເຫັນບໍ່? ຈະສະແດງນີ້ ຮ້ານຊື້ຈາກລູກຄ້າ ຂາຍອອກໃຫ້ລູກຄ້າ ເຫັນບໍ່? ຈະສະແດງນີ້ນະ ລວມເງິນສົດ ລວມທັງຊື້ເຂົ້າຂາຍອອກ ຈະສະແດງໃຫ້ເຫັນລາຍລະອຽດຕ່າງໆທັງໝົດແບບນີ້ນະ. ໂອເຄ ຕໍ່ໄປມາເບິ່ງລາຍລະອຽດບາດນີ້ນະ ລາຍລະອຽດ ເຫັນບໍ່? ທຸລະກຳມື້ນີ້ມີຢູ່ສີ່ລາຍການ ມາສີ່ລາຍການ ອັນນີ້ຜົນຕ່າງທີ່ກຳໄລຂອງເຮົາໄດ້ 14,000 ກີບນະ ເຫັນບໍ່? ສາມາດເບິ່ງບ່ອນນີ້ໄດ້ນະ ນີ້ ລາຍລະອຽດ ອັນນີ້ແມ່ນບິນທີ່ພວກໄວ້ ລືມບອກເນາະ. ສົມມຸດວ່າ 100 ບາດ 100 ບາດເນາະ ບາດນີ້ລູກຄ້າຫຼາຍຄົນ ຜູ້ນີ້ຍັງບໍ່ທັນໂອນ ຫຼືວ່າຍັງບໍ່ທັນໄດ້ຈ່າຍໃຫ້ເຮົາເທື່ອ ສາມາດພັກບິນໄວ້ ພັກບິນໄວ້ເນາະ ແລ້ວກໍຮັບລູກຄ້າຕໍ່ໄປ. ສົມມຸດວ່າລູກຄ້າຕໍ່ຄິວຫັ້ນນະເນາະ ມີຫຼາຍລູກຄ້າ ເຮົາສາມາດພັກບິນຜູ້ນີ້ໄດ້ເນາະ ສົມມຸດວ່າຍັງບໍ່ທັນໄດ້ຈ່າຍເຮົານະ ປຶບ ນີ້ ແລ້ວບິນທີ່ພັກໄວ້ຈະສະແດງບ່ອນນີ້ເນາະ ເຫັນບໍ່? ເນາະ ສາມາດເອີ້ນຄືນໄດ້ເນາະ ເອີ້ນຄືນໄດ້ ນີ້ ເອີ້ນຄືນໄດ້ ນີ້ ສາມາດເອີ້ນຄືນໄດ້ເນາະ ເຫັນບໍ່? ນີ້ ສາມາດຂາຍອອກ ສາມາດເອີ້ນຄືນໄດ້ແບບນີ້ ບິນທີ່ພັກໄວ້ສາມາດລຶບເນາະ ລຶບໄດ້ຄືກັນ. ໂອເຄເນາະ ບັນທຶກ ບັນທຶກເຂົ້າລະບົບ ບັນທຶກເຂົ້າລະບົບເນາະ. ບາດນີ້ໃນເມື່ອບັນທຶກແລ້ວ ກ່ອນຈະອອກຈາກນີ້ ສົມມຸດ ເອົາ ຈະກົດອອກປຸບ ໃນເມື່ອເຮົາກົດອອກຈາກລະບົບປຸບ ລະບົບມັນຈະແຈ້ງເຕືອນໃຫ້ເຮົາຮູ້ເນາະ ກໍຄືພະນັກງານຜູ້ນີ້ບໍ່ສາມາດອອກລະບົບໄດ້ເນາະ ທ່ານຍັງມີກະເປີດຢູ່ເນາະ ກະລຸນາປິດກະ ແລະກະສະຫຼຸບຍອດທັງໝົດກ່ອນ ຈຶ່ງສາມາດອອກຈາກລະບົບໄດ້ເນາະ. ໄປປິດກະກ່ອນເນາະ ໄປປິດກະ ນີ້ ປິດກະຂອງພະນັກງານນະ ໝາຍຄວາມວ່າໝົດໂມງແລ້ວເນາະ ຈະອອກຈາກຮ້ານເນາະ ໄປຕ້ອງປິດກະກ່ອນ ແລ້ວກະສະຫຼຸບຍອດໃຫ້ເຈົ້າຂອງຮ້ານຮັບຮູ້ເນາະ. ກໍຄືເງິນສົດນີ້ ເງິນສົດເລີ່ມຕົ້ນ ເຫັນບໍ່ ຂ້າພະເຈົ້າໄດ້ທຳການຂຽນລາຍລະອຽດເນາະ. ເງິນສົດທີ່ມີຢູ່ໃນລິ້ນຊັກຕອນເປີດກະເນາະ ເຈົ້າຂອງຮ້ານໃຫ້ເພິ່ນຢູ່ 200,000 ກີບເນາະ. ບັດນີ້ຮັບເຂົ້າຂາຍສົດເນາະ ລູກຄ້າຂາຍເງິນຕາຕ່າງປະເທດໃຫ້ຮ້ານເນາະ ຮ້ານຈ່າຍເປັນເງິນສົດເນາະ ນີ້ທັງໝົດໃນມື້ນີ້ຢູ່ 415,000 ກີບເນາະ ຈ່າຍອອກເນາະ. ຮ້ານຊື້ເງິນຕາຕ່າງປະເທດຈ່າຍເປັນເງິນສົດ ຕົກຢູ່ 406,000 ເນາະ. ໂອນ QR ເນາະ ຂາຍນີ້ 145,000 ໂອນ QR ຊື້ ຫຼືວ່າໂອນຜ່ານທະນາຄານຫັ້ນນະເນາະ. ຍອດເງິນໂອນຜ່ານທະນາຄານບໍ່ນັບເປັນເງິນສົດເນາະ ບໍ່ມີຜົນຕໍ່ຍອດໃນລິ້ນຊັກ ເຫັນບໍ່? ໝາຍຄວາມວ່າລູກຄ້າໂອນຜ່ານທະນາຄານເນາະ ເຫັນບໍ່? ຍອດໂອນຜ່ານທະນາຄານເນາະ ບໍ່ນັບເປັນເງິນສົດ ໝາຍຄວາມວ່າເງິນສົດທີ່ເຮົາມີກັບມືຫັ້ນນະ ນີ້ເພິ່ນຈະບໍ່ນັບຕົວນີ້ເນາະ. ກຳໄລລວມເນາະ ກຳໄລລວມ ກຳໄລແທ້ຈາກສ່ວນຕ່າງອັດຕາຊື້ຂາຍນັບທຸກວິທີຊຳລະເນາະ ມີຢູ່ 16,000 ກີບເນາະ. ທຸລະກຳທັງໝົດເນາະ 10 ລາຍການເນາະ. ບັດນີ້ຄາດວ່າຄວນມີເງິນສົດ 290,000 ກີບເນາະ. ບັດນີ້ມັນເປັນຫຍັງຄືວ່າຕ່າງຈາກກຳໄລເນາະ? ກຳໄລແມ່ນຢູ່ 16,000 ບັດນີ້ເງິນສົດເພິ່ນໃຫ້ 200,000 ບາດນີ້ລວມຍອດເງິນສົດ ເປັນຫຍັງຈຶ່ງວ່າ 290,000 ເປັນຫຍັງຈຶ່ງບໍ່ເປັນ 216,000 ເນາະ? ອັນນີ້ແມ່ນໝາຍຄວາມວ່າຖ້າລູກຄ້າໂອນຜ່ານທະນາຄານເນາະ ລະບົບມັນຈະບໍ່ນັບໃຫ້ເຮົາຫັ້ນນະ. ໝາຍຄວາມວ່າອັນນີ້ແມ່ນເງິນສົດທີ່ເຮົາມີແທ້ໆກັບມືຫັ້ນນະເນາະ ທີ່ເຮົາມີແທ້ໆກັບມືຫັ້ນ ມີຢູ່ 290,000 ມີຂຽນລາຍລະອຽດບ່ອນນີ້ເນາະ. ເງິນທີ່ໂອນຜ່ານ QR ບໍ່ນັບເນາະ ເພາະວ່າຢູ່ໃນບັນຊີທະນາຄານ ບໍ່ແມ່ນເງິນສົດທີ່ຢູ່ໃນມືນະ ເຫັນບໍ່? ສົມມຸດວ່າ ເອົາ ຂ້າພະເຈົ້າຈະທຳການ 200,000 ເນາະ ກໍ 200,000 ເນາະ. ບາດນີ້ເງິນຂາດມີຢູ່ 9,000 ເນາະ ເຫັນບໍ່? ນີ້ເງິນຂາດ 9,000 ສົມມຸດວ່າ 290,000 ເນາະ ຍອດຕົງພໍດີ. ບາດນີ້ຂ້າພະເຈົ້າຈະທຳການຂຽນນັບເງິນຄົບຕາມຈຳນວນ ແບບນີ້ ຢືນຢັນປິດກະປຸບເນາະ. ຫຼັງຈາກນັ້ນຈະຂຽນລາຍລະອຽດໃຫ້ເຮົາ ເຫັນບໍ່? ພິມໃບສະຫຼຸບເນາະ ໃບສະຫຼຸບ ນີ້ ພິມໃບສະຫຼຸບລາຍລະອຽດເນາະ ສາມາດລາຍງານໃຫ້ເຈົ້າຂອງຮ້ານຮັບຮູ້ເນາະ. ທຸລະກຳມື້ນີ້ຂອງເຮົາມີຈັກທຸລະກຳ? 10 ລາຍການເນາະ ຊື້ເຂົ້າຂາຍອອກເທື່ອລະຫ້າລາຍການເນາະ. ແຍກຕາມສະກຸນເງິນ ເຫັນບໍ່? ອັນນີ້ກຳໄລລວມເທົ່າໃດເນາະ ເງິນສົດທັງໝົດ ເຫັນບໍ່? ຈະສະແດງໃຫ້ເຮົາເນາະ ພິມເມື່ອເທົ່າໃດ ລາຍໝາຍເຫດເນາະ ຈະສະແດງແບບນີ້ເນາະ. ໂອເຄ ຕໍ່ໄປໄປເບິ່ງຢູ່ທີ່ຫຼັງບ້ານບາດນີ້ ຫຼັງບ້ານແອດມິນ ແອດມິນ ແອດ ໜຶ່ງ ສອງ ສາມ ສີ່ ຫ້າ. ຄັນເຮົາປ້ອນແບບນີ້ມັນຈະບໍ່ຖືກເນາະ ລະຫັດຜິດ. ປ້ອນໃໝ່ເນາະ ລະຫັດຜ່ານບໍ່ຖືກຕ້ອງ. ແອດມິນ ແອດມິນ ນີ້ກໍແອດມິນ ນີ້ເນາະ. ໂອເຄ ຫຼັງຈາກນັ້ນຈະເຫັນໃຫ້ເຮົາແບບນີ້ ເຫັນບໍ່? ຂຶ້ນມາແລ້ວເນາະ. ອັນນີ້ແມ່ນການແຈ້ງເຕືອນແມ່ນບໍ່ ຂອງພະນັກງານມື້ກີ້ເນາະ ທຳການເຄື່ອນໄຫວຕ່າງໆ ຈະສະແດງໃຫ້ເຫັນບ່ອນນີ້ທັງໝົດ ການແຈ້ງເຕືອນເນາະ ເຫັນບໍ່? ໃນເມື່ອເຮົາຂາຍມື້ກີ້ແລ້ວເນາະ ຍອດລວມ ລວມເປັນເງິນບາດ 800 ບາດ ຂາຍອອກເນາະ ຊື້ເຂົ້າຂາຍອອກແມ່ນບໍ່? 800 ລວມເປັນກີບ 544,000 ແມ່ນບໍ່? ຊື້ເຂົ້າຂາຍອອກຈະສະແດງໃຫ້ເຫັນແບບນີ້ເນາະ ລາຍຮັບຕ່າງໆເນາະ ສະຫຼຸບລາຍຮັບລາຍຈ່າຍບັດນີ້ເນາະ ລາຍຮັບລາຍຈ່າຍເນາະ ທີ່ມີການເຄື່ອນໄຫວທັງໝົດເນາະ ໃຫ້ເຮົາເບິ່ງບ່ອນນີ້ເລີຍຢ່າງດຽວ ກຳໄລຈາກການແລກປ່ຽນທີ່ເຮົາໄດ້ຈາກການຂາຍຂອງພະນັກງານເມື່ອກີ້ເນາະ ມີຢູ່ 16,000 ກີບ ຫັນບໍ່ ກຳໄລເນາະ ສະຫຼຸບ ເຫັນບໍ່ ສະຫຼຸບລາຍຮັບປະຈຳມື້ ປະຈຳອາທິດເນາະ. ນີ້ຈະຂຶ້ນກຣາຟໃຫ້ເຮົາ ເຫັນບໍ່ ຄັນກຣາຟຊີ້ລູກສອນຂຶ້ນ ເຮົາຖືວ່າກຳໄລເນາະ ລາຍຈ່າຍຍັງບໍ່ທັນມີ. ນີ້ປະກາດພະນັກງານ ເຫັນບໍ່ ສະແດງໃຫ້ເຫັນແລ້ວທັນທີບ່ອນນີ້ນະ ລາຍລະອຽດຕາມນີ້ ກະປິດແລ້ວ ເປີດເມື່ອເທົ່າໃດ ປິດເມື່ອເທົ່າໃດ ຄາດຄະເນ ອັດຕາແລກປ່ຽນ QR ຮັບເງິນ ສະຫຼຸບລາຍການໂອນເມື່ອກີ້ນະ ເຫັນບໍ່ ຈະສະແດງລາຍລະອຽດຫຼັງບ້ານໃຫ້ຮູ້ທັນທີເນາະ. ອັນນີ້ແມ່ນໂອນລ້ວນ 207,000 ນີ້ ເຮົາເບິ່ງບ່ອນນີ້ ໂອນລ້ວນ 207,000 ແມ່ນບໍ່? ນີ້ ຕາມນີ້ ໂອນລ້ວນເນາະ 150,000 ກັບ 120,000 ເປັນ 207,000 ເນາະ ຈະສະແດງລາຍລະອຽດການໂອນຕ່າງໆ. ສົມມຸດວ່າປະສົມ ນີ້ ປະສົມແມ່ນເງິນສົດ 200,000 ໂອນ 76,000 ເນາະ ເງິນລວມທັງໝົດ. ອັນນີ້ແມ່ນ ບໍ່ ສະຫຼຸບລາຍປະຈຳອາທິດ ປະຈຳເດືອນ ປະຈຳປີ ລາຍງານ ຈະສະແດງໃຫ້ເຫັນ. ອັນນີ້ແມ່ນກຳໄລເນາະ ເຮັດແບບງ່າຍໆ ເຂົ້າໃຈງ່າຍເນາະ ລາຍງານລາຍຈ່າຍເນາະ. ບາດນີ້ເອົາລາຍຈ່າຍ ສົມມຸດວ່າ ຄ່າລາຍລະອຽດໃຫ້ເຈົ້າຂອງຮ້ານ ຄ່າເຊົ່າຮ້ານ ສົມມຸດເອົາເປີດຮ້ານແລ້ວມີຄ່າເຊົ່າ ອັນນີ້ເຮົາຊິຈ່າຍ ສົມມຸດວ່າຈ່າຍ 100,000 ກີບ ຈ່າຍໃຫ້ເພິ່ນ ແລ້ວບັນທຶກລາຍຈ່າຍປຸບ ນີ້ ບາດນີ້ເອົາຈ່າຍເງິນເດືອນພະນັກງານ ທີ່ເຮົາຂາຍເມື່ອກີ້ໄດ້ກຳໄລໜ້ອຍດຽວ ແລ້ວເຮົາຊິຈ່າຍ ມາເບິ່ງເອົາ ຈ່າຍ 200,000 ອັນນີ້ມັນຢູ່ບ່ອນນີ້ເນາະ ເດືອນ 7 ຈ່າຍເງິນເດືອນພະນັກງານ ບັນທຶກເນາະ ເຫັນບໍ່ ຈ່າຍໄປແລ້ວ. ແລ້ວໄປເບິ່ງລາຍຮັບລາຍຈ່າຍ ມັນຈະຂຶ້ນໃຫ້ເຮົາທັນທີ ເຫັນບໍ່? ຄັນລູກສອນໂຕນີ້ເດ້ງລົງເນາະ ສະແດງວ່າລາຍຮັບແທ້ໆຂອງເຮົານະ ຕິດລົບ ຕິດລົບ 284,000 ຈະສະແດງສະຖານະຄຳວ່າຂາດທຶນ ເຫັນບໍ່? ກຳໄລເຮົາໜ້ອຍດຽວເນາະ ກຳໄລຈາກການແລກປ່ຽນເມື່ອກີ້ເນາະ ຫຼືວ່າກຳໄລແທ້ໆຫັ້ນແຫຼະ 16,000 ແລ້ວເຮົາຈ່າຍຫຼາຍໂພດ ຈະສະແດງລາຍຮັບຂອງເຮົາຂາດທຶນນະ ເຫັນບໍ່? ນີ້ຈະສະແດງໃຫ້ເຫັນທັນທີ ອັນນີ້ແມ່ນລາຍລະອຽດລາຍງານຂາດທຶນ ທຸລະກຳ ຫ້າທຸລະກຳ ລວມເປັນ 10 ເຫັນບໍ່? ກຳໄລຈາກການແລກປ່ຽນ 16,000 ແລ້ວເຮົາຈ່າຍນີ້ຫຼາຍໂພດ ຕິດລົບ ເຫັນບໍ່? ຂາດທຶນເນາະ. ຄັນເປີດຮ້ານແບບນີ້ເຈັງທັນທີເນາະ. ເພາະສະນັ້ນແລ້ວ ເຮົາຄວນມີລະບົບແບບນີ້ ອາດຈະດີທີ່ສຸດເນາະ. ຫວັງວ່າລະບົບໂຕນີ້ຈະຕອບໂຈດໃຫ້ເຈົ້າຂອງຮ້ານແຕ່ລະຮ້ານເນາະ. ຖ້າວ່າທຸກໆຄົນຢາກໄດ້ແບບນີ້ເນາະ ສາມາດແຊັດຖາມ ໂອ້ລົມລາຍລະອຽດຕ່າງໆ ຢູ່ທີ່ຫຼັງບ້ານ ເຟສຮັບສອນຄອມພິວເຕີຂອງອາຈານໄດ້ເນາະ. ກໍຈະປະມານນີ້ເດີເນາະ. ຂໍຂອບໃຈ.